ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ, ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ, ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວເນາະ. ຕອນນີ້ກໍຢູ່ທີ່ເຮືອນແມ່ຕູ້ຄຳເນາະ, ບ່າວຈຳມ່ຳກໍມາຫຼິ້ນນຳອ້າຍຊ່າງເພິ່ນເນາະ. ໂດຍ ກໍເອົາປາມາປີ້ງສູ່ຊ່າງເພິ່ນກິນເນາະ ກັບແມ່ຕູ້ຄຳເນາະ. ນີ້ເນາະ ບັນຍາກາດກະແດດໆ ໜ້ອຍໜຶ່ງ ແດດຄຶ້ມເນາະ, ຫາກະໄດ້ປາ. ສະບາຍດີແມ່ເຖົ້າ. ສະບາຍດີ. ມາແຕ່ເຊົ້າພຸ້ນບໍ່ເຈົ້າວະ? ມາແຕ່ເຊົ້າ. ມາກັບໃຜ? ໃຜໄປຮັບ? ຕາຄູນໄປເຮືອນລູກຊົງ. ອໍ ແມ່ເຖົ້າກໍມາພ້ອມ. ໃກ້ແລ້ວເດ້ເນາະແມ່ເຖົ້າເນາະ. ດີໃຈແລ້ວບັດນີ້ ໃກ້ ຈັບຫຍ້ານີ້ແຫຼະ ບໍ່ໄດ້ຈັບໄວ້ຊິຈັບນີ້ໄປນຳ. ຊື້ຮົ້ວເພິ່ນນີ້ເລີຍເນາະ ຂຸມເກົ່າເລີຍເນາະ. ຂຸມເກົ່າເລີຍ. ອໍ ຂຸດເອົາມາແປະພຸ້ນນະ. ເຈົ້າຫັ້ນໄດ້ຫຍັງມາກິນ? ຍັງບໍ່ມີ. ນັ້ນແຫຼະ ເຮົາໄດ້ປາມາໃຫ້ ແລ້ວກໍມາສູ່ຊ່າງກິນເລີຍ. ນີ້ເຮີ້ຍ ແລ້ວອັນ ປີ້ງເອົາ. ເຮີ້ຍ ຊ່າງໂທຫາເຂົາອີກແລ້ວ. ອໍ ຢູ່ບ້ານທາດ ເຫັນເຂົາມາ ເຫັນກາຍໄປຢູ່ ເຫັນຖືສຽມໄປຫາໜໍ່ໄມ້ບໍ່? ໄປແລ້ວບໍ່? ໄປແລ້ວ ເຫັນກາຍໄປພຸ້ນ ກອງຟືນພໍ່ເຖົ້າຄູນເນາະ ເພິ່ນໄປຕັດໄມ້ນ້ອຍມາແຊມໃສ່ອີກເນາະ ປົກອີກ. ຫາກໍມາແຕ່ເຮືອນໃໝ່ແມ່ເຖົ້າຄຳເນາະ ເອົາປາໄປໃຫ້ຊ່າງ ແບ່ງໃຫ້ຊ່າງເພິ່ນປີ້ງເນາະ ແລ້ວກະແມ່ເຖົ້າຄຳກໍມານຳເລີຍເນາະ ເພິ່ນຊິມາຈູດຖ່ານ. ພໍ່ເຖົ້າເພິ່ນກະເຂົ້າປ່າເນາະ ແມ່ເຖົ້າເພິ່ນກະຊິມາຈູດຖ່ານເລີຍ ກະຊິເຂົ້າໄປຫາແມ່ເຖົ້າເລີຍເນາະ. ນີ້ນະ ລໍເພິ່ນ ເພິ່ນຖົມແລ້ວແລ້ວ ສາວແອນນາຖົມແລ້ວແລ້ວ ແລ້ວກະຈູດເລີຍບໍ່ແມ່ເຖົ້າ? ໂອ້ ຖົມແລ້ວເບິດແລ້ວເນາະ. ແອນນາຫາກະຖົມແລ້ວປະນີ້ ປະເຫັນເລີຍ. ລວມໝົດຈັກລົດແມ່ເຖົ້າ? ໄມ້ສີ່ລົດ. ຄິດຮອດເຕົາຖ່ານເນາະ. ເອົາເຟືອງໃສ່ນຳ. ໂພດໄມ້ນີ້ຕັດເອົານຳໝູ່ນີ້ບໍ່ປົກ? ຕັດເອົານຳໝູ່ນີ້ ນຳໝູ່ນີ້ກໍ ອັນນັ້ນປົກໄວ້ຢ້ານຝົນຕົກບໍ່? ຢ້ານບໍ່ໄໝ້. ກໍຄຶ້ມໆຢູ່ນະປີນີ້. ຈູດໄວ້ກ່ອນເລີຍກໍດີແມ່ເຖົ້າ. ແມ່ເຖົ້າເພິ່ນກຳລັງຊິຈູດເນາະ. ບໍ່ຈູດໃສ່ເຈ້ຍເລີຍ ໃບໄມ້ເລີຍ. ຈູດໃສ່ໃບໄມ້ອັນເດ້ ໂຕເຈົ້າປົກນະ. ຂາວໆ ທາງໜ້າ. ມັນຊິລຸກວາບໂລດ ແລ້ວກໍເອົາຢາງຕິດລົດປົກເລີຍ. ແມ່ເຖົ້າເພິ່ນກໍເລີ່ມຈູດແລ້ວເນາະ. 11 ໂມງແລ້ວແມ່ເຖົ້າ. ແມ່ນ ໄວອີ່ຫຼີເນາະ. ສິດຢູ່ໃນຫຼຸມນີ້ຫວາ? ສິດຢູ່ໜອງເຮົາກໍສິດໂລດແຫຼະ. ຕັດຟອດໄມ້ລໍຖ້າບໍ່ບາດນີ້? ແມ່ເຖົ້າກໍຕັດຟອດໄມ້ລໍຖ້າເນາະ ເພື່ອຟືນມັນໄໝ້. ຫຍ້າຂິວກໍໄດ້ເນາະ ໄດ້ເບິດເນາະ. ບາດໜ້າຕັດໃສ່ລໍ້ ຕັດໃສ່ລໍ້ແລ້ວຍູ້ມາ. ບາດເຮົາຊິຈູດນະແມ່ເຖົ້າ ໃບເປົ້າໃບຫຍັງ. ແມ່ເຖົ້າຍັງຫາໄມ້ມາອ້ອຍໃສ່ອີກເນາະ ຢ້ານມັນບໍ່ຕິດ ບໍ່ຕິດ. ຖົມຈູດແລ້ວຈຶ່ງກິນເຂົ້າເນາະ ໃຫ້ມັນອອກຫົວກ່ອນບໍ່ແມ່ເຖົ້າ? ໃຫ້ມັນຕິດຄັກໆກ່ອນເດ້ເນາະ. ຕິດຄັກໆ ຕົ້ມຈູດແລ້ວພຸ້ນລະ ມາຫາກິນເຂົ້າ. ອໍ ຕັດອີກທາງຫຼັງນີ້ ໃບຫຍ້າຂິວຫັ້ນເດ້ແມ່ເຖົ້າ. ຕັດເອົາໃບຫຍ້າຂິວຕັດ. ຖົມໄປນຳເນາະ. ຖົມກ່ອນ ມັນຫຼາຍຊຸ. ໃສ່ໄປແລ້ວຖົມໄປນຳແມ່ນບໍ່? ຖົມໄປນຳ. ຍັງຊຸ່ມຢູ່ເນາະ. ພໍດີເນາະ ສີ່ລົດຫ້າລົດເນາະ. ມັນຫາກມີແຕ່ໄມ້ນ້ອຍ. ຈັກໜ້ອຍກໍຕິດແລ້ວນີ້. ພໍບໍ່ ໂພດໄມ້ຊ່ຳນັ້ນແມ່ເຖົ້າ? ຕັດອີກ. ສວນອ້ອມ ອ້ອມ ອ້ອມໄວ້ເນາະ. ກິນຫຍັງສວຍໆນີ້ແມ່ເຖົ້າ? ກິນແລ້ວກໍພາກັນໄປສີດເບັດເດີ ຄັນບໍ່ມີຫຍັງກິນນະ. ໃຫ້ຕຸນໄປສີດເບັດ. ນະ ຝາກພໍ່ແມ່ໆເນາະ ເປັນກຳລັງໃຈໃຫ້ແມ່ເຖົ້າຄຳແດ່ເດີ ພໍ່ແມ່ພີ່ນ້ອງ. ມາຮອດນີ້ ບ່າວຈຳໝ່ຳກໍຂໍຂອບບຸນຂອບຄຸນພໍ່ໆ ແມ່ໆ ພີ່ໆ ນ້າໆ ເນາະ ທີ່ເບິ່ງຄລິບບ່າວຈຳໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາເນາະ ເພື່ອເປັນກຳລັງໃຈໃຫ້ບ່າວຈຳໝ່ຳເນາະ ເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມເນາະ. ກໍຂໍໃຫ້ພໍ່ແມ່ FC ໝົດທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ, ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ, ໄປໃສມາໃສກໍແຄ້ວຄາດປອດໄພເດີ. ຢ່າລືມເນາະ ຝາກຊ່ອງບ່າວຈຳໝ່ຳແດ່ເດີ, ຝາກກົດຕິດຕາມ. ຢ່າລືມເນາະ ພໍ່ແມ່ພີ່ນ້ອງ ຝາກຊ່ອງບ່າວຈຳໝ່ຳແດ່ເດີ, ຝາກກົດຕິດຕາມບ່າວຈຳໝ່ຳ, ກົດໄລກົດແຊ, ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳໝ່ຳເນາະ. ໂດຍ ບ່າວຈຳໝ່ຳກັບແມ່ຕູ້ຄຳກໍຊິໄດ້ຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ. ຂໍກ່າວຄຳວ່າສະບາຍດີເດີແມ່ເຖົ້າ. ເພິ່ນຈູດຖ່ານກັນເນາະ, ຢ້ານເພິ່ນຫິວເຂົ້າກໍຊິໃຫ້ມັນໄໝ້ ແລ້ວກໍຕັດໂພດໄມ້ເພິ່ນຊອຍເພິ່ນ ແລ້ວກໍປົກ ແລ້ວກໍໄປກິນເຂົ້າກິນນ້ຳເນາະແມ່ເຖົ້າ. ເອີ ເລີ່ມໄໝ້ແລ້ວເດ້. ໄມ້ກໍຍັງບໍ່ທັນແຫ້ງປານໃດເນາະ ຍັງມີນ້ຳ.